ມື້ນີ້ກໍອອກມາຊື້ກັບເຂົ້າຢູ່ຮ້ານປະຈຳຂອງເຮົາເນາະ, ຮ້ານພໍ່ໃຫຍ່ເພິ່ນມາຂາຍທຸກມື້ພີ່ນ້ອງ. ທີ່ສຳຄັນຄືຢູ່ຮ້ານພໍ່ໃຫຍ່ນີ້ຄືແບບອາຫານເພິ່ນບໍ່ແພງເນາະ, ມື້ຢຸດເຮົາກໍຊິເບິດປະມານ 100 ບາດ ກໍສາມາດຢູ່ໄດ້ທັງວັນພີ່ນ້ອງ. ອັນນີ້ກໍຂຶ້ນຢູ່ກັບຄົນເດີວ່າຊິແບບວ່າກິນຈັ່ງໃດເຖິງຈະຢູ່ໄດ້ທັງວັນ ເງິນ 100 ບາດແບບຊີ້ນະ. ມື້ນີ້ກໍເປັນວັນຢຸດງານ ເຮົາກໍບໍ່ໄດ້ໄປທາງໃດເນາະ, ກໍຊິເດີນທາງໄປຊື້ກັບເຂົ້າກັບນ້ຳພີ່ນ້ອງ. ຊີວິດໃນເມືອງໃຫຍ່ປະເທດໄທເນາະ, ເຮົາກໍຄົນໜຶ່ງທີ່ຈາກບ້ານຈາກຄອບຄົວມາຢູ່ປະເທດໄທ, ມາອາໄສປະເທດໄທເປັນບ່ອນທຳມາຫາກິນ, ແລ້ວກໍເຮົາເຊື່ອວ່າຄົນລາວຫຼາຍຄົນໃນປັດຈຸບັນນີ້ມາໄທຫຼາຍພີ່ນ້ອງເນາະ. ສະບາຍດີພໍ່ແມ່ພີ່ນ້ອງ, ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ກະຊິເດີນທາງອອກໄປພຸ້ນພີ່ນ້ອງ, ອອກໄປໄອ້ໜ້າປາກຊອຍພຸ້ນແຫຼະ, ອອກໄປຊື້ກັບເຂົ້າກັບນ້ຳເນາະ ຢູ່ຮ້ານປະຈຳເຮົາ. ຫຼັງຈາກທີ່ຢຸດງານຢຸດການກະຊິປະມານນີ້ແຫຼະພີ່ນ້ອງ, ຊີວິດໃນເມືອງໃຫຍ່ຢູ່ໂຕຄົນດຽວເນາະ. ເຮົາກະຄົນໜຶ່ງແບບວ່າມາທຳງານຢູ່ທີ່ປະເທດໄທ ກະມາໂຕຄົນດຽວແຫຼະ, ກະມາຫາເງິນຫາທອງເພື່ອທີ່ຈະສົ່ງໃຫ້ຄອບຄົວພີ່ນ້ອງ, ສົ່ງໃຫ້ຄອບຄົວແບບມີຢູ່ມີກິນ. ໃນຍຸກສະໄໝນີ້ເຮົາຍອມຮັບວ່າ ການໃຊ້ຊີວິດຢູ່ຊົນນະບົດຕາມ ສປປ ລາວ ນີ້ຄ່ອນຂ້າງທີ່ຈະໃຊ້ຊີວິດລຳບາກພີ່ນ້ອງ, ເພາະວ່າບ່ອນເຮົາຢູ່ນີ້ ຕາມສະຖານທີ່ບ່ອນເຮົາຢູ່ນີ້ ມັນຫາເງິນຄ່ອນຂ້າງທີ່ຈະຍາກເນາະ, ເຮົາກໍເລີຍບໍ່ສາມາດທີ່ຈະຢູ່ກັບຄອບຄົວໄດ້ນະພີ່ນ້ອງ, ກໍເລີຍແບບວ່າຕັດສິນໃຈມາອາໄສຢູ່ປະເທດໄທແຫຼະ. ຫົນທາງດຽວທີ່ຈະເຮັດໃຫ້ເຮົາແບບວ່າລອດ ຫຼືວ່າຫົນທາງດຽວທີ່ເຮັດໃຫ້ແບບວ່າໃຫ້ຄອບຄົວເຮົາແບບວ່າມີຊີວິດທີ່ດີຂຶ້ນ, ເຮັດໃຫ້ຄອບຄົວເຮົາແບບມີຢູ່ມີກິນແບບຊີ້ນະ, ເພາະວ່າເຮົາເອງເຮົາກໍມີຄອບຄົວ ແລ້ວກໍມີລູກແບບຊີ້ນະ. ການທີ່ລ້ຽງລູກໃນຍຸກສະໄໝນີ້ ເຮົາກໍຕ້ອງຍອມຮັບວ່າມັນໃຊ້ເງິນຫຼາຍເນາະ, ແລ້ວເຮົາບໍ່ສາມາດທີ່ຈະຫາເງິນຢູ່ບ້ານເຮົາໄດ້ແບບຊີ້ນະ. ເຮົາແບບວ່າຫາເງິນບໍ່ເກັ່ງຫັ້ນນະ, ຖ້າເກີດວ່າຜູ້ໃດຫາເກັ່ງກໍສາມາດຢູ່ໄດ້ພີ່ນ້ອງເນາະ, ອັນນີ້ກໍຂຶ້ນຢູ່ກັບຄົນນຳຫັ້ນແຫຼະ. ຖ້າຜູ້ໃດມີຄວາມສາມາດກໍຢູ່ໃສມັນກໍຢູ່ໄດ້ເນາະ, ການຫາເງິນຫາທອງແບບຊີ້ນະ. ແຕ່ສຳລັບເຮົາ ເຮົາວ່າເຮົາຫາບໍ່ໄດ້, ຫົນທາງດຽວທີ່ເຮົາຈະຫາໄດ້ຄືເຮົາມາອາໄສຢູ່ໄທ ແລ້ວກະເຮົາມາອາໄສຢູ່ປະເທດໄທ, ມາຫາເງິນຢູ່ທີ່ປະເທດໄທເທົ່ານັ້ນ, ເຮົາຈຶ່ງຈະເຮັດໃຫ້ຄອບຄົວເຮົາແບບວ່າລອດໄດ້ໃນຍຸກສະໄໝນີ້ຫັ້ນນະ. ກໍເລີຍແບບວ່າຕັດສິນໃຈມາຫາເງິນຢູ່ທີ່ປະເທດໄທພີ່ນ້ອງເນາະ. ກະມາປະເທດໄທກະຕັ້ງແຕ່ແບບວ່າລູກຍັງນ້ອຍພຸ້ນແຫຼະພີ່ນ້ອງເນາະ, ຄືແບບລ່າສຸດຫັ້ນນະ ທີ່ແບບເຮົາເຄີຍກັບບ້ານໄປ ແລ້ວເຮົາກັບໄປໃຊ້ຊີວິດສັກພັກໜຶ່ງນີ້ແຫຼະ, ແລ້ວທີນີ້ກໍມີລູກ ແລ້ວກະກັບມາໄທອີກຄັ້ງໜຶ່ງຊີ້ນະພີ່ນ້ອງ. ເຮົາເຊື່ອວ່າຫຼາຍຄົນເປັນໃດ໋, ພໍມີລູກມີຫຍັງແລ້ວ ຄ່າໃຊ້ຈ່າຍມັນແບບ ຄືມັນຫຼາຍອະ ນຶກອອກບໍ່? ຖ້າເກີດວ່າເຮົາມີແຕ່ໂຕເຮົາແບບຢູ່ກັບແບບວ່າເມຍສອງຄົນຊີ້ ຄ່າໃຊ້ຈ່າຍມັນກະບໍ່ຄ່ອຍຫຼາຍປານໃດເນາະ, ແຕ່ພໍມີລູກປຶບນີ້ ໂອ້ ຄ່າໃຊ້ຈ່າຍມັນຫຼາຍພີ່ນ້ອງເນາະ, ມັນກໍຕ້ອງດີ້ນລົນເຂົ້າມາຫາເງິນຢູ່ທີ່ປະເທດໄທຊີ້ນະ. ແລ້ວກະເຮົາເຊື່ອວ່າໃນປັດຈຸບັນນີ້ຄົນລາວເອງກໍເຂົ້າມາທຳງານຢູ່ທີ່ປະເທດໄທຫຼາຍ, ໂດຍສະເພາະຄົນຕາມແບບວ່າແຖບຊົນນະບົດແບບຊີ້ເນາະ. ຄືຄົນແຖບຊົນນະບົດນີ້ສ່ວນຫຼາຍກໍຊິມາໄທໃດ໋, ມາໄທຫຼາຍ, ແຕ່ວ່າພວກແບບຢູ່ໃນເມືອງ ຫຼືວ່າຊານເມືອງແດ່ ເຂົາກໍອາດຈະໄປເກົາຫຼີແບບຊີ້ນະ, ເພາະວ່າຕອນນີ້ຫຼັກໆຄືຢູ່ລາວອະ ໄປຢູ່ສອງປະເທດເລີຍພີ່ນ້ອງ, ເກົາຫຼີກັບປະເທດໄທເນາະ. ແຕ່ສ່ວນຫຼາຍອະ ຄົນຕາມຊົນນະບົດແຖບໃກ້ໆບ້ານນອກຊີ້ ສ່ວນຫຼາຍກໍຊິມາໄທແຫຼະ, ຄືເຮົາແຫຼະ ເຮົາກໍຕ້ອງມາໄທເນາະ. ເປັນຫຍັງເຮົາເຖິງຈະບໍ່ໄປເກົາຫຼີ? ເພາະວ່າໄປເກົາຫຼີນີ້ ມັນຄ່າໃຊ້ຈ່າຍມັນຫຼາຍເນາະ, ເພາະວ່າເຮົາເອງເຮົາກໍມີເພື່ອນໄປເກົາຫຼີ ເພື່ອນກໍຊວນເດ້, ແຕ່ວ່າເຮົາບໍ່ໄປ ເພາະວ່າເຮົາບໍ່ຮູ້ອະ, ເຮົາຄິດວ່າຢູ່ເກົາຫຼີມັນໄກ, ຖາມວ່າເງິນເດືອນມັນແບບຫຼາຍບໍ່? ມັນກໍຫຼາຍແຫຼະເນາະ, ແຕ່ວ່າເຮົາວ່າມັນໄກ ແລ້ວກໍຢູ່ໄທກໍເງິນເດືອນຫຼາຍຄືກັນພີ່ນ້ອງ, ພຽງແຕ່ວ່າເຮົາມາແລ້ວກໍເຮົາກໍຕັ້ງໃຈ, ອີກຢ່າງເຮົາກໍຢູ່ໄທອາດຈະງ່າຍກວ່າເດ້ສຳລັບເຮົາແບບຊີ້ນະ, ບໍ່ຮູ້ອະ, ມັນແລ້ວແຕ່ແບບ ແລ້ວແຕ່ຄົນພີ່ນ້ອງ, ແລ້ວແຕ່ວ່າເຮົາແບບຢາກຢູ່ໃສແບບຊີ້ນະ, ເພາະວ່າໃນໂລກປັດຈຸບັນນີ້ເຮົາແບບຢູ່ໄດ້ທຸກທີ່ນະ, ຖ້າເກີດວ່າເຮົາຢາກຢູ່ແບບຊີ້ນະ. ສ່ວນເຮົາເລືອກມາຢູ່ປະເທດໄທ ເພາະວ່າໜຶ່ງມາ ເຮົາມາໃຊ້ຊີວິດຢູ່ໄທນີ້ມັນເໝືອນບ້ານເຮົາ, ສອງມາກໍຄືແບບວ່າຄົນໄທ ເອົາຈິງໆ ຄົນໄທໃຈດີເນາະ, ອັນນີ້ຄືບໍ່ໄດ້ອວຍໃດ໋, ອັນນີ້ເວົ້າຄວາມເປັນຈິງເນາະ, ຄືແບບເຮົາໄປຫັ້ນໄປນີ້ ສາມາດຖາມນັ້ນຖາມນີ້ໄດ້ແບບຊີ້ນະ, ສາມາດແບບວ່າຢູ່ໃຊ້ຊີວິດແບບງ່າຍໆແບບຊີ້ນະພີ່ນ້ອງເນາະ. ແລ້ວກະວັດທະນະທຳ ຫຼືວ່າພາສົງພາສາເຮົາມັນໃກ້ຄຽງ, ເຮົາວ່າມາຢູ່ໄທດີກວ່າແບບຊີ້ນະ, ແລ້ວເຮົາຢາກກັບບ້ານ ເຮົາກໍກັບງ່າຍແບບຊີ້ນະ, ເຮົາຢາກກັບຕອນໃດເຮົາກໍກັບ, ມັນກໍບໍ່ໄດ້ໄກຈາກບ້ານເຮົາແບບຊີ້ນະ. ແລ້ວກະອີກຢ່າງມັນກໍຄືແບບຜູ້ຄົນອີ່ຫຍັງ ມັນກະຫຼາຍສິ່ງຫຼາຍຢ່າງພີ່ນ້ອງ, ກະແລ້ວແຕ່ຄົນເນາະ, ແລ້ວແຕ່ວ່າເຮົາຊິແບບຢາກຢູ່ໃສແບບຊີ້ນະ. ສ່ວນເຮົາ ເຮົາຢາກຢູ່ປະເທດໄທ ເພາະວ່າເຮົາຊິນກັບການຢູ່ປະເທດໄທແບບຊີ້ນະ. ອັນນີ້ກໍຂຶ້ນຢູ່ກັບຄົນເດີພີ່ນ້ອງ, ຖ້າຜູ້ໃດຢາກໄປທາງໃດກໍໄປໄດ້ເນາະ, ແລ້ວແຕ່ແບບວ່າຄວາມສາມາດ, ແລ້ວແຕ່ແບບເງິນທອງແບບຊີ້ນະ. ທີ່ສຳຄັນເລີຍແຫຼະກໍຄືເງິນນັ້ນແຫຼະ, ເພາະວ່າຄົນຕາມບ້ານນອກເຮົາບໍ່ຄ່ອຍມີເງິນຫຼາຍຫັ້ນນະ, ຈະໄປປະເທດໄກໆມັນກໍໃຊ້ເງິນຫຼາຍແບບຊີ້, ເຮົາກໍບໍ່ໄປດີກວ່າ ມາໄທກໍໄດ້, ເພາະວ່າເຮົາມາແລ້ວເຮົາກໍຕັ້ງໃຈຫາພີ່ນ້ອງ. ນີ້ແຫຼະບັນຍາກາດໃນເມືອງເນາະ, ຕັ້ງໃຈຫາ ຕັ້ງໃຈເກັບນີ້ແຫຼະ, ມັນກໍໄດ້ຄືກັນແຫຼະພີ່ນ້ອງ. ຖ້າເກີດວ່າເຮົາມາແລ້ວ ເຮົາບໍ່ຕັ້ງໃຈເກັບ ບໍ່ຕັ້ງໃຈຫາ ຫຼິ້ນທ່ຽວຫຼາຍ ມັນກະເຖິງຈະຢູ່ໃສມັນກະຄືເກົ່າຫັ້ນແຫຼະ. ເພາະສະນັ້ນເຮົາຍັງມີຄວາມເຊື່ອວ່າ ຢູ່ໃສກໍແລ້ວແຕ່ ຖ້າເກີດວ່າເຮົາຕັ້ງໃຈເກັບ ເຮົາເຊື່ອວ່າມັນຕ້ອງໄດ້ເນາະ, ມັນຕ້ອງໄດ້ແນ່ນອນແບບຊີ້ນະ, ເຮົາໃນຄວາມຄິດເຮົາຫັ້ນນະ. ອັນນີ້ກະຄືວ່າແຫຼະ ຄືຢ່າງເຮົາເວົ້າເນາະ, ມັນກະຂຶ້ນຢູ່ກັບແບບວ່າຄວາມພໍໃຈ ຫຼືວ່າແບບ ຄົນທີ່ຢາກໄປຢູ່ຫັ້ນນະ ຢາກໄປຢູ່ໃສກໍຢູ່ໄດ້ພີ່ນ້ອງເນາະ ຜູ້ໃດຢາກໄປທາງໃດກໍໄປໄດ້. ແຕ່ວ່າສ່ວນມາກຄົນລາວເອງຕາມບ້ານນອກ ຕາມຊົນນະບົດກໍຊິຫຼັ່ງໄຫຼເຂົ້າມາຫາເງິນຢູ່ທີ່ປະເທດໄທແບບຊີ້ນະ. ຄືເອົາຈິງໆ ຕາມຊົນນະບົດນີ້ ໂອກາດຢູ່ບ້ານເຮົານີ້ມັນແທບຈະຢູ່ຍາກອະ ຖ້າເກີດວ່າຄົນບໍ່ເກັ່ງ ຫຼືວ່າຖານະຄອບຄົວແບບວ່າບໍ່ໄດ້ແບບວ່າມີຫຍັງຂະໜາດນັ້ນຫັ້ນນະ ມັນຄ່ອນຂ້າງທີ່ຈະໃຊ້ຊີວິດຄ່ອນຂ້າງທີ່ຈະຍາກໃນປັດຈຸບັນນີ້. ມາພີ່ນ້ອງ ຕອນນີ້ເຮົາກໍຮອດຮ້ານກັບເຂົ້າແລ້ວ ມາຊື້ກັບເຂົ້າຮ້ານພໍ່ໃຫຍ່ນີ້ແຫຼະ. ມາຮ້ານເພິ່ນນີ້ແບບ ຄືແບບວ່າອາຫານຮ້ານເພິ່ນນີ້ມັນແບບວ່າລາຄາບໍ່ແພງເນາະ ເງິນ 100 ບາດນີ້ເຮົາກໍສາມາດແບບວ່າຢູ່ໄດ້ວັນໜຶ່ງເນາະ ສຳລັບເຮົາໃດ໋. ແຕ່ຄົນອື່ນເຮົາບໍ່ຮູ້ວ່າຄົນອື່ນເປັນບໍ່ແບບຊີ້ນະ ອາດຈະແບບ 100 200 ອັນນີ້ ຫຼືວ່າອາດຈະແບບປະຢັດໄດ້ກວ່າເຮົາກໍມີແບບຊີ້ນະ. ກະພະຍາຍາມປະຢັດເອົາແຫຼະພີ່ນ້ອງ ໄດ້ປະຢັດໄດ້ເຮົາກໍປະຢັດ. ມາ ຈ່າຍຄ່າກັບເຂົ້າກັນ ບັດນີ້ກໍຊິໄດ້ກັບຫ້ອງ. ປະ ຫຼັງຈາກທີ່ເຮົາຈ່າຍຄ່າກັບເຂົ້າກັບຫຍັງ ໄດ້ກັບເຂົ້າແລ້ວກະຊິກັບເບິດໄປປະມານ 85 ບາດພີ່ນ້ອງ ບໍ່ຮອດ 100 ຊ້ຳມື້ນີ້ເນາະ. ກໍຢູ່ໄດ້ແບບວັນໜຶ່ງຫັ້ນແຫຼະເນາະ ແຕ່ຫຼາຍຄົນອາດຈະບໍ່ເຊື່ອ ແຕ່ສຳລັບເຮົາເຮັດໄດ້ ເຮົາມີວິທີຂອງເຮົາວ່າຊີ້ນະ. ກະວັນຢຸດທຸກອາທິດແບບຊີ້ ສ່ວນຫຼາຍກໍຊິເບິດເງິນປະມານ 100 ບາດ ບາງທີກໍອາດຈະມີແດ່ 150 160 ອີ່ຫຍັງກໍວ່າໄປ ກໍແລ້ວແຕ່ບາງອາທິດວ່າ ແຕ່ລະອາທິດເຮົາແບບວ່າຢາກກິນນັ້ນຢາກກິນນີ້ແບບຊີ້ນະ ມັນກະບໍ່ເຖິງກັບແບບວ່າປະຢັດຂະໜາດນັ້ນພີ່ນ້ອງເນາະ. ແຕ່ວ່າກໍພະຍາຍາມຫັ້ນແຫຼະ ພະຍາຍາມປະຢັດ ເພາະວ່າຄ່າໃຊ້ຈ່າຍເຮົາກໍຄ່ອນຂ້າງທີ່ຈະຫຼາຍ ແຕ່ເຮົາກໍເຊື່ອວ່າຫຼາຍໆຄົນກໍມີຄ່າໃຊ້ຈ່າຍກັນທັງນັ້ນແຫຼະເນາະ. ຂຶ້ນຢູ່ກັບວ່າຄ່າໃຊ້ຈ່າຍແບບວ່າໃຜຊິໜ້ອຍຊິຫຼາຍແບບຊີ້ນະ. ສ່ວນເຮົາ ເຮົາກໍຄ່າໃຊ້ຈ່າຍເຮົາກໍຄ່ອນຂ້າງທີ່ຈະຫຼາຍ ເຮົາກໍຕ້ອງສົ່ງໃຫ້ລູກແບບຊີ້ເນາະ ແລ້ວກໍຄ່າໂຮງຄ່າຫ້ອງ. ທີ່ສຳຄັນກໍຄືເຮົາມາຫາເງິນຄົນດຽວແບບຊີ້ນະ ຖ້າເກີດວ່າມາກັບເມຍແບບຊີ້ ມັນອາດຈະຄ່າໃຊ້ຈ່າຍມັນອາດຈະແບບບໍ່ຫຼາຍຂະໜາດນີ້ຫັ້ນນະ ເພາະວ່າມັນສອງຄົນເນາະ ມັນອາດຈະເກັບເງິນໄດ້ໄວເນາະ. ກະມີຄວາມຄິດວ່າຢາກກັບເມືອແບບວ່າຮັບເມຍຢູ່ພີ່ນ້ອງ ກໍຍັງບໍ່ທັນໄດ້ກັບມາແຫຼະ ກະລໍແບບວ່າໂອກາດ ແລ້ວກະຈັງຫວະໂອກາດກ່ອນ ຊິໄດ້ກັບເມືອແບບວ່າໄປຮັບເອົາແບບວ່າເມຍມາທຳງານ ແລ້ວກະມາຫາເງິນຊ່ອຍກັນແບບຊີ້ນະ. ເຮົາວ່າມັນຄົງຊິໄດ້ໄວແບບຊີ້ນະ ສອງຄົນແບບຊີ້ນະ. ເຮົາມາຫາຄົນດຽວນີ້ມັນໄດ້ຢູ່ພີ່ນ້ອງ ແຕ່ວ່າມັນກໍໄດ້ຊ້າເນາະ. ສຳລັບຄົນທີ່ຢາກມາທຳງານຢູ່ທີ່ປະເທດໄທເນາະ ວ່ານ້ອງໆຄົນລຸ້ນໃໝ່ເນາະ ໃນປັດຈຸບັນນີ້ພີ່ນ້ອງກໍສາມາດມາໄດ້ ພຽງແຕ່ວ່າເຮົາເອົາຄວາມຕັ້ງໃຈມາຫຼາຍໆເນາະ ແລ້ວກະເອົາຄວາມອົດທົນມາຫຼາຍໆ. ໃນຍຸກສະໄໝນີ້ເຮົາຍອມຮັບວ່າບໍ່ມີເງິນມັນກໍຢູ່ບໍ່ໄດ້ອະເນາະ ຕາມບ້ານນອກແບບຊີ້. ຖ້າຜູ້ໃດແບບວ່າມີຄອບຄົວແບບວ່າຖານະດີ ມີເງິນມີທອງກໍລອດໄປພີ່ນ້ອງເນາະ. ແຕ່ສຳລັບຄົນທີ່ແບບວ່າບໍ່ມີ ເພາະຄົນເຮົານີ້ພໍບໍ່ມີມັນກໍບໍ່ມີຈິງໆເດ້ພີ່ນ້ອງ ໂດຍສະເພາະຄົນບ້ານນອກຊີ້ ບໍ່ມີຄືບໍ່ມີຈິງໆອະ ບໍ່ຮູ້ວ່າຊິຫາຈັ່ງໃດອະ. ການຫາເງິນຢູ່ບ້ານນອກເຮົານີ້ມັນມືດແປດດ້ານຊີ້ນະ. ເຮົາແນະນຳວ່າມາຫາເງິນຢູ່ໄທດີກວ່າ ບໍ່ຈຳເປັນຕ້ອງໄປໄກໆດອກ ຢູ່ໄທນີ້ກໍໄດ້ຄືກັນ ພຽງແຕ່ວ່າເຮົາມາແລ້ວເຮົາຕັ້ງໃຈເກັບເງິນ ຕັ້ງໃຈຫາເງິນ ບໍ່ຫຼິ້ນບໍ່ທ່ຽວຫຼາຍ ເຮົາວ່າມັນໄດ້ໃດ໋. ຖ້າເກີດວ່າເຮົາມາແລ້ວເຮົາຫຼິ້ນທ່ຽວຫຼາຍ ຫຼືລົງແສງສີແບບຊີ້ ມັນກະເກັບເງິນບໍ່ໄດ້ພີ່ນ້ອງ. ເພາະສະນັ້ນແຫຼະ ຜູ້ໃດມີໂອກາດມາຫາກໍຟ້າວເກັບຟ້າວຫາເນາະ ວັນເວລາມັນບໍ່ເຄີຍຖ້າເຮົາແບບຊີ້ນະ. ເກັບໄປເລື້ອຍໆ ດຽວມັນກໍຫຼາຍເອງຫັ້ນແຫຼະພີ່ນ້ອງເນາະ. ຄລິບນີ້ກໍເຮົາກໍຊິໄດ້ແບບກັບບ່ອນທີ່ເຮົາພັກ ແລ້ວກໍຊິໄດ້ກິນເຂົ້າກິນນ້ຳ ແລ້ວກໍຊິໄດ້ພັກຜ່ອນ ຊັກຜົ້ງຊັກຜ້າແຫຼະພີ່ນ້ອງເນາະ. ຊີວິດໃນເມືອງໃຫຍ່ກໍຊິປະມານນີ້. ຂອບຄຸນພີ່ນ້ອງຫຼາຍໆເນາະ ທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ. ຈັ່ງໃດກໍຂອບຄຸນຫຼາຍໆເນາະ. ເອົາໄວ້ພໍ້ກັນຄລິບໜ້າເດີ. ສະບາຍດີ ສະຫວັດດີຄັບຜົມ. ໄປແລ້ວ.